ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານທະນາຄານຜົ້ງສາລີ ຮັບໄປຍັງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃນຕອນບ່າຍຂອງວັນທີ 24 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ຂອງທະນາຄານພັດທະນາຊົນນະບົດສາຂາແຂວງຜົ້ງສາລີ. ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານທະນາຄານຜົ້ງສາລີ ຄືໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ, ໜ່ວຍພັກທະນາຄານພັດທະນາຊົນນະບົດ, ໜ່ວຍພັກທະນາຄານພັດທະນາລາວຈຳກັດ ແລະ ໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ ໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ໂດຍໃຫ້ກຽດເຂົ້າຮ່ວມເປັນປະທານໃນພິທີຂອງສະຫາຍ ທະນຸຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍ ສົມຫວັງ ສຸວັນນະຄຳ ເລຂາຄະນະພັກຮາກຖານທະນາຄານຜົ້ງສາລີ, ມີຄະນະພັກ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດຄະນະສະຫາຍສະມາຊິກພັກສຳຮອງ ແລະ ສົມບູນ ທີ່ຂຶ້ນກັບຄະນະພັກຮາກຖານທະນາຄານເຂົ້າຮ່ວມ. ສະຫາຍ ສົມຫວັງ ສຸວັນນະຄຳ ເລຂາຄະນະພັກຮາກຖານທະນາຄານຜົ້ງສາລີ ໄດ້ຕາງໜ້າຄະນະໜ່ວຍພັກທັງສີ່ໜ່ວຍພັກ ທີ່ຂຶ້ນຕາມບົດສະຫຼຸບລາຍງານຫຍໍ້ ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຂອງຄະນະພັກຮາກຖານທະນາຄານຜົ້ງສາລີ, ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານທັງດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການຈຸດສຸມປັບປຸງແກ້ໄຂ ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຕໍ່ໜ້າ. ຄະນະພັກຮາກຖານທະນາຄານຜົ້ງສາລີປະກອບມີສີ່ໜ່ວຍພັກທີ່ຂຶ້ນກັບ ຄືໜ່ວຍພັກທະນາຄານການຄ້າຕ່າງປະເທດລາວມະຫາຊົນ, ໜ່ວຍພັກທະນາຄານພັດທະນາຊົນນະບົດ, ໜ່ວຍພັກທະນາຄານພັດທະນາລາວຈຳກັດ ແລະ ໜ່ວຍພັກທະນາຄານສົ່ງເສີມກະສິກຳຈຳກັດ. ມີຄະນະພັກຮາກຖານຫ້າສະຫາຍ, ສະມາຊິກພັກທັງໝົດ 61 ສະຫາຍ, ຍິງ 23 ສະຫາຍ, ສຳຮອງສອງສະຫາຍ, ຍິງໜຶ່ງສະຫາຍ. ໃນໄລຍະໜຶ່ງປີຜ່ານມາ, ຄະນະພັກຮາກຖານໄດ້ເອົາໃຈໃສ່ຈັດຕັ້ງເຊື່ອມຊຶມບັນດາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ, ຂໍ້ຕົກລົງ, ຂໍ້ກຳນົດກົດລະບຽບຕ່າງໆ ເຊັ່ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຜົ້ງສາລີ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 4 ແລະ ລະບຽບການຕ່າງໆຂອງສຳນັກງານໃຫຍ່ ໃຫ້ບັນດາສະມາຊິກພັກຂອງຕົນຢ່າງເປັນປະຈຳ. ຄະນະພັກຮາກຖານໄດ້ຊີ້ນຳນຳພາແຕ່ລະໜ່ວຍພັກປະຕິບັດໜ້າທີ່ການເມືອງຕາມຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ປະຕິບັດຕາມຂໍ້ກຳນົດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ລະບຽບການຕ່າງໆ ຕາມພາລະບົດບາດຂອບເຂດສິດ ແລະ ໜ້າທີ່, ໂດຍສະເພາະໄດ້ຊີ້ນຳນຳພາສະມາຊິກພັກ, ພະນັກງານປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ. ຜ່ານການຈັດຕັ້ງປະຕິບັດຕົວຈິງໃນໜຶ່ງປີຜ່ານມາ, ເຮັດໃຫ້ຕົວເລກຖານະການເງິນຂອງແຕ່ລະທະນາຄານ, ຊັບສິນ, ໜີ້ສິນທັງໝົດທັງສີ່ທະນາຄານ 2,521.89 ຕື້ກີບ, ເງິນຝາກ 1,488.12 ຕື້ກີບ, ສິນເຊື່ອ 387.87 ຕື້ກີບ, NPL ໃນຝັງ 37.66 ຕື້ກີບ. ຈາກນັ້ນ, ຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 247/ກປຂ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ໃຫ້ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານທະນາຄານຜົ້ງສາລີ. ຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ໂດຍສະຫາຍ ທະນູຄຳ ພິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຂຶ້ນຮັບໂດຍແມ່ນບັນດາສະຫາຍເລຂາໜ່ວຍພັກແຕ່ລະໜ່ວຍພັກຕາມລຳດັບ.